ດີເນາະທຸກຄົນ. ຄືທາງຕົວເອງກະວ່າຈະເອົາ ຢາກຍ້າຍຈາກບ້ານນັ້ນມາບ້ານນີ້ເນາະ ກະເຕັມຮ້ອຍ ກະຄືທຸກຢ່າງກະໂອເຄເບິດເນາະ. ກະມີແຕ່ຄວາມຮູ້ສຶກວ່າບໍ່ເກີນປີນີ້ ຄຳສະເໜີຄັນມັນເປັນແບບນີ້ນະ ຕັ້ງເປົ້າໝາຍກັບຕົວເອງວ່າ ແຕ່ກ່ອນຢູ່ບ່ອນເກົ່າ ຄິດຢູ່ໃນໃຈວ່າພຽງແຕ່ຢາກໄດ້ແຕ່ລົດມືສອງ ເປົ້າໝາຍຂອງຢູ່ບໍລິສັດເກົ່າ ແຕ່ມາວາງແຜນການຕະຫຼາດ ຄຳສະເໜີປ່ຽນຈາກລົດມືສອງ ຄຳສະເໜີຕ້ອງອອກລົດມືໜຶ່ງຢ່າງແນ່ນອນ. ບໍ່ຕ້ອງເກີນປີໜ້າແນ່ນອນ ຖ້າແຜນການຕະຫຼາດດີແບບນີ້ ຄຳສະເໜີ ເພາະເຄີຍຄິດບໍລິສັດເກົ່າວ່າ ຖ້າຢາກໄດ້ມືໜຶ່ງນີ້ ອາດຈະຍາກ ຄຳສະເໜີວ່າອາດຈະຍາກ ແຕ່ຄຳສະເໜີວ່າມືສອງບໍລິສັດເກົ່າມັນໄດ້ແນ່ນອນ 60-70 ລ້ານ ແຕ່ພໍໄດ້ມາຟັງນີ້ ສ່ຳ 250 ລ້ານ 1 ລ້ານບາດຕໍ່ຄົນ. ສະແດງຄວາມຮູ້ສຶກສຳລັບມາມື້ນີ້ ເປັນມື້ແລກ ແລະກະຈັງເປັນມາຄັ້ງແລກເລີຍເນາະ. ກ່ອນອື່ນເລີຍກະຂອບໃຈອາຈານພີ່ນ້ອງ ແລະ ດຣ ເສນາ ແລະ ຜູ້ນຳຫຼາຍໆຄົນທີ່ເປີດໂອກາດຮ່ວມສາຍແຟມິລີຢູ່ຈຸດນີ້ໄດ້ ແລະ ລືມບໍ່ໄດ້ກະຄືແຮບປີ້ເນາະ ແຮບປີ້ກະທີ່ເປີດໂອກາດໃຫ້ມາໄດ້ເຈີ ແຕ່ສິ່ງທີ່ແຮບປີ້ຖ້າມັນດີກວ່ານີ້ແນ່ນອນ ແຕ່ໃນເມື່ອເຮົາເຈີສິ່ງດີກວ່ານັ້ນອີກ ເຮົາຕ້ອງໄປ ເຮົາຕ້ອງເລືອກທາງດີກວ່ານັ້ນອີກເນາະ. ເພາະສະນັ້ນຄືຄວາມຕື່ນເຕັ້ນ ບອກໄດ້ເລີຍວ່າ ບໍ່ວ່າຊິເປັນແຜນການຕະຫຼາດ ຫຼືວ່າສິນຄ້າທີ່ວ່າເຮົາຊິນຳເຂົ້າມາໃໝ່ ບອກເລີຍວ່າຕື່ນເຕັ້ນດີ ແລະ ລາຍໄດ້ ບອກເລີຍວ່າ ຖ້າວ່າແຜນການແບບນີ້ ລາຍໄດ້ແບບນີ້ນະ ແນ່ນອນອຸດົມໄຊເລື່ອງການຂາຍ. ບອກເລີຍວ່າ ບອກກັບຕົວເອງວ່າຕື່ນເຕັ້ນດີ ຊິຂາຍໃຫ້ພິເສດທຸກໂປໃຫ້ມັນໄດ້ແນ່ນອນເນາະ. ຂອບຄຸນ. ກະທາງທ່ານຄະນະກຳມະການເພິ່ນວ່າຫຼາຍສາມທີ່ທ່ານເນາະ ກະສະແດງຕົວໄປນີ້ເນາະ ກະຄືຂ້າພະເຈົ້າເອງກະເຊິ່ງພຽງຕໍ່ຄຳບອກເນາະ ກະຄືວ່າມີໂອກາດເນາະ ທີ່ວ່າປ່ຽນຊີວິດກັບມາສູ່ຊີວິດໃໝ່ທີ່ດີເນາະ. ຖາມວ່າຢູ່ບໍລິສັດເກົ່າຖາມວ່າດີບໍ່? ມັນກະດີໃນໄລຍະໜຶ່ງເນາະ ລະດັບໜຶ່ງ. ຖ້າວ່າເຮົາມາເຈີໂອກາດດີໆແບບນີ້ນະ ຂ້າພະເຈົ້າບອກໄດ້ເລີຍວ່າມີອະນາຄົດທີ່ດີກວ່ານີ້ແນ່ນອນເນາະ. ຂໍຂອບໃຈທ່ານປະທານທຸກທ່ານເນາະ. ສຳລັບຄວາມຮູ້ສຶກຂອງຂ້າພະເຈົ້າກໍຄືພາກພູມໃຈຫຼາຍທີ່ບໍ່ຮູ້ຈະບັນຍາຍເນາະ ແຕ່ວ່າສິ່ງໜຶ່ງທີ່ໄດ້ນັ້ນກໍຄືເຮັດໃຫ້ເຮົາຮູ້ວ່າຕົວຂ້າພະເຈົ້າເອງມີສັກກະຍະພາບຫຼາຍກວ່າເກົ່າ ແລະ ກ້າຕັ້ງເປົ້າໝາຍໃຫ້ໃຫຍ່ກວ່າເກົ່າ. ແລະ ຄິດວ່າໂຄງການໃນປີ 2020 ຕ້ອງໄດ້ລົດໃຫຍ່ຄືທີ່ເຄີຍປະກາດໄປ. ຂໍຍື່ນຄວາມຄິດກັບປະທານທີ່ເປັນເວລາ ແລ້ວກໍກັບຮອງປະທານເຄືອຂ່າຍທີ່ນຳສາສິດເນາະ. ທັງທີ່ຕົວໄຊດາວເອງເປັນຫຍັງໄຊດາວຄືອອກຈາກມາຢູ່ກັບຄົນອື່ນ ເພາະວ່າໄຊດາວເປັນຄົນທີ່ຄວາມຄິດຕ່າງຄົນອື່ນ ເພາະວ່າໄຊດາວມີຄວາມຝັນຢູ່ໃນຕົວວ່າຄວາມຄິດບໍ່ຍາກ ແຕ່ວ່າຄິດມັນມີການປ່ຽນແປງເນາະ. ນີ້ຄືຄວາມຮູ້ຂອງໄຊດາວເອງ. ແລ້ວເປັນຫຍັງຄືອອກມາ ເພາະວ່າມາຢູ່ກັບທ້າຍ ຂະໜາດໄປຢູ່ໃສໄປຢູ່ກັບທ້າຍ ມັນບໍ່ໄປຮອດດອກ ແປວ່າໃສບໍ່ໄດ້. ແຕ່ມື້ນີ້ເຮົາໄປຢູ່ຈຸດສູງສຸດ ຄິດວ່າຕໍ່ໄປນີ້ຄົນ 6 ລ້ານຄົນນີ້ຕ້ອງຢູ່ໃນຕົວໄຊດາວແນ່ນອນ. ແລ້ວກໍບໍ່ໃຫ້ກາຍປີ 2020 ນີ້ ຟັນທົງ 100% ວ່າລົດສີ່ລໍ້ຕ້ອງເປັນຂອງໄຊດາວແນ່ນອນ. ແມ່ສີບັນ ແກ້ວມະນີເນາະ ຂ້າພະເຈົ້າກໍເປີດໂອກາດໃນມື້ນີ້ ຄືຂອບໃຈຄູອາຈານເຈນ້ອຍ ຂອບໃຈເພິ່ນຫຼາຍໆ ທັງສາມສີ່ທ່ານເນາະ. ຂ້າພະເຈົ້າກໍຕື່ນເຕັ້ນຫຼາຍ ຄືຊິເວົ້າ ຄືຊິແມ່ນຄວາມຄິດຄວາມຝັນຂອງແມ່ເອງ ກໍຄືຊິແມ່ນທຳເປັນໂຄງການດຽວ. ແມ່ເອງກໍບໍ່ຮູ້ຊິເວົ້າຫຼາຍເນາະ ຄືຊິແມ່ນສ້າງບ່ອນທຳບຸນຮ່ວມກັນເນາະ ໄດ້ມາຢືນຢູ່ຈຸດນີ້ໄດ້ເນາະ ຂອບໃຈ. ຊື່ສົມພິນເນາະ ມາຢູ່ວຽງນີ້ແຫຼະ ກໍເລີຍເຄີຍເຮັດ APM ມາກ່ອນ ແລ້ວກໍເຂົ້າໄປໃນບໍລິສັດເນາະ ແຕ່ວ່າຕົວເອງກໍຄ່ອນຂ້າງທີ່ຈະເຮັດບໍ່ຄ່ອຍຈະຈິງຈັງເນາະ ກໍເລີຍແບບວ່າມັນເອີ້ນວ່າຍັງບໍ່ເກັ່ງວ່າຊັ້ນຊະເນາະ. ແລ້ວກໍຄືມາຟັງຢູ່ນີ້ເນາະ ກໍຄືເລີ່ມມີ ເອີ້ນວ່າມີເປົ້າໝາຍເນາະ ມີເປົ້າໝາຍທີ່ຄ່ອນຂ້າງວ່າໃຫຍ່ກວ່າເກົ່າເນາະ ເພາະວ່າແຕ່ກ່ອນກໍຖາມວ່າມີເປົ້າໝາຍບໍ່ ມີຄືກັນເນາະ ແຕ່ວ່າກໍຄືແບບ ເຂົາເອີ້ນວ່າມັນຍັງບໍ່ທັນໄດ້ຊັດເຈນ ແຕ່ວ່າມື້ນີ້ມາຟັງແລ້ວກໍຄືແບບມີເປົ້າໝາຍຊັດເຈນ ແລ້ວກໍຄິດໄວ້ ຕັ້ງເປົ້າໝາຍໄວ້ວ່າ ຄືຕົວເອງເນາະ ມາຢູ່ວຽງກໍຄືເຂົາເອີ້ນວ່າມາ ຄ້າຍໆມາໂຕຄົນດຽວວ່າຊັ້ນຊະ ກໍເລີຍຄິດວ່າ ຖ້າວ່າຟັງເລື່ອງຂອງແຜນການຕະຫຼາດ ເລື່ອງອີ່ຫຍັງຈັ່ງຊີ້ເນາະ ກໍຄືຄິດໄວ້ ຕັ້ງເປົ້າໝາຍໄວ້ວ່າ ຕົວເອງຕ້ອງ ເອີ້ນວ່າມີລົດໃຫຍ່ ມີບ້ານເປັນຂອງຕົວເອງໃຫ້ໄດ້ເນາະ. ເຈົ້າ. ມື້ນີ້ກໍໂອ້ ຄວາມຮູ້ສຶກຕື່ນເຕັ້ນ ສຳຄັນກໍຂອບໃຈອາຈານ ອາຈານພູມໃຈ ແລະ ດຣ. ສີລາ ທີ່ວ່າເປີດໂອກາດໃຫ້ເຮົາເຂົ້າມາຈຸດນີ້ ແລະ ຮູ້ຈັກກັບແມ່ນ ຫຼືວ່າສິນຄ້າຕົວນີ້ເນາະ ກໍເຂົ້າມາເອງກໍຮູ້ສຶກວ່າຕື່ນເຕັ້ນຫຼາຍເນາະ ແລ້ວກໍຕໍ່ໄປກໍເຊື່ອໝັ້ນວ່າເຂົ້າມາ ເຊື່ອວ່າຕໍ່ໄປເຂົ້າມາຊິມີເປົ້າໝາຍສູງ ແລ້ວກໍຮູ້ສຶກວ່າຕົວເອງມີເປົ້າໝາຍສູງກວ່າເກົ່າ ແລ້ວກໍຈະເຮັດໃຫ້ ແມ່ນວ່າ ເຮັດໃຫ້ດີທີ່ສຸດກວ່າເກົ່າເນາະ ແລ້ວກໍຮູ້ສຶກແບບວ່າຕື່ນເຕັ້ນຫຼາຍ ແລ້ວກໍຮູ້ສຶກວ່າຕົວເອງມີເປົ້າໝາຍໃຫຍ່ ຍິ່ງໃຫຍ່ກວ່າເກົ່າເນາະ ທີ່ສຳຄັນກໍຂອບໃຈ. ເຈົ້າ ກໍເຊີນຫຼາຍສິ່ງເນາະ ທີ່ແບບ ກໍຄືມາຕົວນີ້ກໍຄືມີຄວາມຕື່ນເຕັ້ນ ແລະ ກໍມີເປົ້າໝາຍຊັດເຈນຄືທຸກຄົນເນາະ ກໍຄືເຮົາໄດ້ຢູ່ຄ້າຍເກົ່າ ກໍຖ້າວ່າດີກໍຄືດີ ທຸກຄົນໄດ້ບອກເນາະ ແຕ່ວ່າອັນນີ້ກໍຄືທີ່ມີຄວາມເຊື່ອເນາະ ເຊື່ອວ່າຊີວິດເຮົາຕ້ອງດີກວ່ານີ້ເນາະ ກໍຕ້ອງດີກວ່ານີ້ຂຶ້ນ ແລ້ວກໍຮູ້ສຶກຕື່ນເຕັ້ນ ແລ້ວກໍມີເປົ້າໝາຍ ເພາະວ່າໄດ້ມານີ້ກໍຄືກໍຕັ້ງໃຈແບບເຮັດໃຫ້ມັນສຸດຂີດນະ. ຂໍຄວາມເຄົາລົບນັບຖືມາຍັງທ່ານ ດຣ. ໄຊລາ ທ່ານອາຈານຕີນ້ອຍ ແລະ ທຸກໆຄົນຢູ່ໃນຫ້ອງນີ້ເນາະ. ກໍຮູ້ສຶກພູມໃຈຫຼາຍທີ່ໄດ້ຮັບໂອກາດ ເພາະວ່າໂອກາດກໍຄືອາກາດ ຖ້າເຮົາບໍ່ຮັບເອົາກໍລະລາຍໄປ ກໍຄືລົມພັດໄປເນາະ. ນີ້ກໍບໍ່ນຶກບໍ່ຝັນວ່າຈະໄດ້ຮັບໂອກາດດີໆເນາະ ແຕ່ກໍຈະສັນຍາກັບຕົວເອງວ່າ ອັນທີ່ອັນແຜນການຕະຫຼາດວາງເປົ້າໝາຍ 28,000 ຕໍ່ 10 ກ່ອງ ສັນຍາຕ້ອງເຮັດໃຫ້ໄດ້ແນ່ນອນເນາະ. ຂອບໃຈນຳທ່ານປະທານ ດຣ. ໄຊລາ ແລ້ວກໍຮອງທ່ານປະທານ ອາຈານຕີນ້ອຍ ພາສາສະລິດເນາະ ແລ້ວກໍຜູ້ນຳທີ່ວ່າ ທຸກຄົນເນາະ ບໍ່ຮູ້ແນວຊິເວົ້າເນາະ ແບບຕື່ນເຕັ້ນ ບໍ່ຄິດ ບໍ່ຄິດບໍ່ຝັນວ່າຕົວເອງຊິເປັນຄົນຖືກເລືອກ ເປັນຄົນສຳຄັນຢູ່ໃນສາຍຕາ ຢູ່ໃນຫົວໃຈຂອງຜູ້ຫຼັກຜູ້ໃຫຍ່ ທ່ານປະທານເພິ່ນຊີ້ນະ. ກໍເລີຍວ່າຕື່ນເຕັ້ນເນາະ ບໍ່ຮູ້ແນວຊິວ່າ ບໍ່ຖຽງບໍ່ຖາມ ຂໍເດີນຕາມຢ່າງດຽວເນາະ ຂໍຂອບໃຈ. ເນາະ ສະບາຍດີເນາະ ກະກ່ອນອື່ນໝົດເນາະ ກໍຂໍຄວາມຮັກແພງເນາະ ກັບ ດຣ. ໄຊລາ ອາຈານຕີນ້ອຍ ອາຈານພູມໃຈ ແລ້ວກໍອາຈານບຸນພາຍເນາະ ຂໍສຽງຕົບມືດັງເພີ່ມອີກຄັ້ງໜຶ່ງເນາະ. ກະຕົວນີ້ເນາະ ເມື່ອກ່ອນກະຂອບໃຈເນາະ ທີ່ວ່າໄດ້ເຂົ້າມາຮູ້ກັບບໍລິສັດເຄືອຂ່າຍເນາະ ກໍຂໍຂອບໃຈບໍລິສັດ Happy MPM ເນາະ ຖາມວ່າດີບໍ່ ກໍດີເນາະ ແຕ່ກະຍັງບໍ່ເຖິງເປົ້າໝາຍທີ່ເຮົາຕັ້ງໄວ້ ຄືທຸກຄົນ ຫຼືວ່າຫຼາຍໆຄົນທີ່ມີເປົ້າໝາຍເນາະ ກະເມື່ອໂອກາດເຂົ້າມາຫາເຮົາ ເຮົາຕ້ອງຄວ້າໄວ້ ແລະ ຕ້ອງໄປໃຫ້ເຖິງເນາະ ເປົ້າໝາຍທີ່ໄວ້ພຸ່ງຊົນເນາະ ແລະ ຕ່າຍກະຂໍຂອບໃຈທີ່ວ່າເລືອກຕ່າຍ ຫຼືວ່າຄອຍຜັກດັນຕ່າຍເນາະ ເຂົ້າມາແບບເປັນຄົນໃກ້ຊິດຕິດແທດກັບບໍລິສັດເນາະ ກໍຂໍຂອບໃຈ ແລະ ຕ່າຍຂໍສັນຍາວ່າຈະເຮັດໃຫ້ມັນດີທີ່ສຸດ ແລະ ໃຫ້ເຖິງເປົ້າໝາຍແນ່ນອນເນາະ ຂໍຂອບໃຈ. ຕື່ນເຕັ້ນເນາະ ຕື່ນເຕັ້ນກໍຄືບໍ່ຮູ້ເອງເນາະ ກໍຄືຕອນນີ້ກໍຄືຂໍນັບຖືເນາະ ມາຍັງປະທານທັງສີ່ທ່ານເນາະ ທີ່ເພິ່ນໄດ້ນຳລະບົບຕົວນີ້ເຂົ້າມາໃນ ເອີ້ນວ່າມາເປີດໂອກາດໃຫ້ກັບຫຼາຍໆຄົນທີ່ເຮົາຈະເດີນຕາມເພິ່ນຢູ່ຕອນນີ້ເນາະ ໃນເລື່ອງຂອງທຸລະກິດເຄືອຂ່າຍເນາະ. ອັນນີ້ບໍ່ຮູ້ເອງ ຕ້ອງບອກເລີຍວ່າບໍ່ຮູ້ເອງກໍເປັນຄົນທີ່ມັກໃນທຸລະກິດແບບນີ້ເນາະ ໃນເລື່ອງຂອງ ຄືຜ່ານມາບໍ່ຮູ້ເອງກໍເຄີຍຮຽນຈົບມາຄືກັນເນາະ ແຕ່ບໍ່ໄດ້ມີໂອກາດທີ່ໄປເຮັດວຽກປະຈຳ ແລະ ອີກຢ່າງກໍຄືຕົວເອງບໍ່ມັກເນາະ ກໍຄືໄດ້ມາສຶກສາຢູ່ເຄືອຂ່າຍ ໃນເລື່ອງຂອງທຸລະກິດເຄືອຂ່າຍໃນການຂາຍເນາະ. ຖາມວ່າມັນໄດ້ເງິນບໍ່ ມັນດີບໍ່ ມັນກໍດີ ແຕ່ໃນເລື່ອງຂອງເປົ້າໝາຍ ຢ່າງເຊັ່ນ ຄືເຮົາມາແຕ່ບ້ານນອກເນາະ ເປັນຄົນທີ່ແບບເອີ້ນວ່າທຸກຈົນນັ້ນແຫຼະ ມາກໍຄືຄ່ອນຂ້າງຈະແບບວ່າຕິດລົບມາເລີຍ ມາຢູ່ນະຄອນຫຼວງກໍຢາກໄດ້ລົດ ຢາກໄດ້ບ້ານເນາະ ເຫັນຂີ່ລົດໄປນຳທາງ ເຫັນເຂົາຂີ່ລົດໃຫຍ່ກໍຢາກຂີ່ນຳເຂົາ ແຕ່ຄືຢ່າງອ້າຍຄຳສະແຫວງເນາະ ເພິ່ນໄດ້ບອກໄປເມື່ອກີ້ວ່າ ຄືເປົ້າໝາຍກໍຢາກໄດ້ລົດມືສອງເນາະ ຢາກໄດ້ລົດມືສອງປະມານແສນສອງສາມແສນບາດເນາະ ຄິດວ່າຢາກໄດ້ມາຂີ່ກ່ອນ ແຕ່ພໍມາຟັງທາງທ່ານປະທານເພິ່ນໄດ້ເວົ້າໃນເລື່ອງຂອງແຜນການຕະຫຼາດເນາະ ບອກໄດ້ເລີຍວ່າໂຄດຕື່ນເຕັ້ນ ຄືເປົ້າໝາຍທີ່ວາງໄວ້ ຄືບອກຄືກັບອ້າຍຄຳສະແຫວງເລີຍວ່າຈະຊື້ລົດມືໜຶ່ງເນາະ ເປັນຂອງຕົວເອງໃຫ້ໄດ້ເລີຍ. ຕົວນີ້ກໍຂໍຂອບໃຈ. ເຈົ້າ ຊື່ ນາງ ແກ້ວປະເສີດເນາະ ກ່ອນອື່ນກໍຕ້ອງຂໍຂອບໃຈກັບທ່ານຜູ້ນຳທຸກທ່ານເນາະ ແລ້ວກະ ດຣ. ໄຊລາ ກາງອງ ອາຈານຕີນ້ອຍ ພາສາສຸລິນເນາະ ທີ່ວ່າມອບໂອກາດດີໆແບບນີ້ໃຫ້ເນາະ ເພາະວ່ານາງເອງກະເປັນຄົນໜຶ່ງທີ່ວ່າມີເປົ້າໝາຍ ປັນຈຸດສູນລວມຂອງຍອດຄົນເກັ່ງເນາະ ມາຢູ່ນຳກັນ ແລະ ເຊື່ອແນ່ນອນວ່າບ້ານຫຼັງນີ້ຈະເປັນບ່ອນທີ່ວ່າເຮັດໃຫ້ເຮົາສົມຫວັງກັບຝັນທີ່ວ່າເຮົາລໍຄອຍມານານເນາະ ເພາະວ່າເຮົາຈະເປັນຈິກຊໍທີ່ວ່າເຕີມເຕັມກັນຕະຫຼອດເວລາເນາະ. ສຳລັບຕົວແນເອງຄືຍິນດີຈະຊ່ວຍເຫຼືອ ແລ້ວກະທຸ່ມທັງໃຈທັງກາຍເນາະ ທຸກຢ່າງ ເພື່ອທີ່ໃຫ້ທຸກຄົນປະສົບຜົນສຳເລັດໄປນຳກັນກັບພວກເຮົາເນາະ ແລ້ວກະເຊື່ອໝັ້ນໃນແນວທາງຂອງທ່ານປະທານເຮົາທຸກຄົນເນາະ ວ່າເພິ່ນເກັ່ງ ແລະ ຄວາມຮູ້ທີ່ວ່າທາງແຕ່ລະຄົນມີເນາະ ຄືແຕ່ລະຄົນມີທິດທາງທີ່ແຕກຕ່າງກັນ ແລະ ນ້ອຍເຊື່ອວ່າອັນນີ້ເປັນຈຸດທີ່ລວມພະລັງຂອງພວກເຮົາເນາະ ແລະ ເຊື່ອໄດ້ວ່າຕົວເອງກະຄືກັນເນາະ ຈະຕ້ອງຜັກດັນຕົວເອງໃຫ້ຫຼາຍກວ່ານີ້ເນາະ ຈະຮຽນຮູ້ສິ່ງໃໝ່ໆ ແລ້ວກະຄອຍຈະເຕີມເຕັມເປັນຈິກຊໍດອກໜຶ່ງເນາະ ທີ່ວ່າໃຫ້ແກ່ແຕ່ລະຄົນ. ຖ້າມີຫຍັງທີ່ວ່າບໍ່ເຂົ້າໃຈອັນໃດເນາະ ກະໃຫ້ເປີດໃຈລົມກັນເນາະ ແລ້ວກະສິ່ງໃດໃໝ່ໆທີ່ວ່າຫຼາຍໆຄົນຮູ້ ເຮົາກະມາແບ່ງປັນກັນ ເພາະວ່າບໍລິສັດເຮົາຊື່ວ່າບໍລິສັດຫຍັງ Love STK ແມ່ນບໍ່? ຄືເປັນຄວາມຮັກ ຄວາມຫ່ວງໃຍ ສິ່ງໃດທີ່ມີກະເຕີມເຕັມໃສ່ໃຫ້ກັນແລະກັນເນາະ. ເຮົາຈະມາສ້າງບ້ານຫຼັງນີ້ເນາະ ໃຫ້ເປັນບ້ານທີ່ວ່າ ເອີ້ນວ່າບໍ່ວ່າຈະເປັນຄົນທຸກທີ່ໄຮ້ໂອກາດ, ຄົນທີ່ດ້ອຍໂອກາດໃນການສຶກສາ ຫຼືວ່າຄົນທີ່ມີຝັນຢູ່ກັບພວກເຮົາ ແຕ່ວ່າເຮັດບໍ່ໄດ້ ເຮົາກະໄປຊັກຊວນເຂົາເຈົ້າມາເນາະ ໃຫ້ມັນເກີດລາຍໄດ້ຄືເຮົາເນາະ. ເຊື່ອວ່າທຸກຄົນແຕ່ລະຄົນເກັ່ງຢູ່ແລ້ວເນາະ ແລ້ວກະເຮົາກະຈະມາເຕີມເຕັມຢູ່ບ້ານຫຼັງນີ້ແຫຼະເນາະ ໄປພ້ອມໆກັນເນາະ. ຂໍຂອບໃຈເນາະ. ເນາະ ສະບາຍດີໝົດທຸກຄົນເນາະ. ຂ້າພະເຈົ້າ ຄຳແສງ ບຸນທະວີເນາະ ຂອບໃຈ ດຣ. ເສລາ ອາຈານຕີນ້ອຍເນາະ ທີ່ວ່າຖືເປັນຜູ້ຖືກເລືອກມາໃນມື້ນີ້ເນາະ. ຂໍສຽງຕົບມືໃຫ້ ດຣ. ເສລາ ອາຈານຕີນ້ອຍ. ຖາມວ່າ ຜ່ານມາມັນດີບໍ່? ຕົວເກົ່າ ບ້ານເກົ່າເຮົາມັນກະດີບໍ່ເນາະ? ຖ້າວ່າມັນດີກວ່າເດີມເນາະ ກໍຕ້ອງໄປເນາະ. ເຄີຍເວົ້າກັບຕົວເອງວ່າ ອອກມາແຮັບປີ້ ອັບລາຍບອກໄປຊ້າຍກໍຕ້ອງໄປຊ້າຍ ອັບລາຍບອກໄປຂວາກໍໄປຂວາ. ມາມື້ນີ້ ອາຈານຕີນ້ອຍ ດຣ. ເສລາເຊີນມາ ສະແດງວ່າເຮົາເປັນຜູ້ໂຊກດີ ສະແດງວ່າ ຫຼືວ່າຂະໜາດ ດຣ. ເສລາ ຫຼືວ່າອາຈານຕີນ້ອຍ ເພິ່ນມີລາຍໄດ້ຫຼາຍກວ່າເຮົາ ຫຼາຍກວ່າເຮົາ ແມ່ນບໍ່? ເພິ່ນມາໄດ້ ເຮົາກໍຕ້ອງມາໄດ້ນຳເພິ່ນ. ຂະໜາດວ່າເພິ່ນບໍ່ໄດ້ມີລາຍໄດ້ຫຼາຍ ກໍຍັງມາ. ສະນັ້ນ ເຮົາກໍຕ້ອງຄິດວ່າ ເອີ ມັນຕ້ອງດີກວ່າເກົ່າ. ສະນັ້ນ ຈຶ່ງວ່າຝາກທຸກຄົນເນາະ ມາ ຄືເພິ່ນບອກໄວ້ ຮັກແພງກັນທຸກຄົນ ເຮົາກໍສາມາດຮັກແພງສາມັກຄີກັນກວ່າເກົ່າເນາະ. ອັນນັ້ນຂໍຂອບໃຈ. ມື້ນີ້ກໍຮູ້ສຶກວ່າພູມໃຈເນາະ ໄດ້ເປັນກຽດທາງຄະນະທັງສີ່ທ່ານເຮົາໄດ້ເອີ້ນວ່າຮັບເຊີນມາ. ຄູແກ້ວທີ່ຮູ້ສຶກພູມໃຈຄືຫຍັງ? ຄືເຖິງວ່າຈະເປັນບໍລິສັດເປີດໃໝ່ກໍຕາມ ຫຼືວ່າທີ່ບໍລິສັດທີ່ຜ່ານມາເນາະ ອາດຈະມີຄວາມໝັ້ນຄົງເປັນ 20 ປີ ແຕ່ບໍລິສັດຂອງເຮົາກຳລັງເລີ່ມຕົ້ນ. ແກ້ວບໍ່ໄດ້ຄິດວ່າຈຸດຂອງບໍລິສັດ ເອີ ມັນດີຫຼືບໍ່ດີ. ແກ້ວຄິດວ່າຕົວໃດທີ່ໃຫ້ມັນເງິນຫຼາຍ ໃຫ້ໂອກາດ ໃຫ້ພິກຊີວິດເອງ ແກ້ວຂໍໂອກາດເລີຍ. ເພາະວ່າອີກຢ່າງບໍລິສັດນີ້ມັນກໍເປັນຈຸດສູນລວມ ເພາະວ່າທົ່ວປະເທດເນາະ ເອີ້ນວ່າເປັນ ອັນນີ້ຄືເປັນຫຼັກກິໂລແມັດທີ 1 ເລີຍ. ອີກຢ່າງເນາະ ບໍລິສັດເຮົາຕັ້ງຢູ່ຊັ້ນ 6 ທຸກຢ່າງເປັນການທະນາຄານ ຈະເປັນຮ້ານອາຫານ ທຸກຢ່າງເນາະ ເຮົາພຽງພໍຢ່າງເຮົາໄດ້ເງິນໄປໃຊ້ສອຍຕາມອັດທະຍາໄສໃນສະນັ້ນເລີຍ. ເຮົາບໍ່ຈຳເປັນຕ້ອງໄປອອກນອກສະຖານທີ່ ແລະກໍບໍ່ເສຍເວລາໄປກົດເງິນ ບໍ່ເສຍເວລາໄປກົດ ທຸກຢ່າງລວມຢູ່ນີ້ໝົດເລີຍ. ທຸກຄົນວ່າສະບາຍບໍ່? ອັນນີ້ຄືແກ້ວຈຸດດີສຸດເລີຍ ເພາະແກ້ວເປັນຄົນທີ່ມັກສະບາຍ ມັກເພີເຟັກສຸດເລີຍ. ອັນນີ້ຂໍຂອບໃຈ. ຂໍແນະນຳຕົວເອງເນາະ ຊື່ ໜຶ່ງ ເຮືອງ ພູນສະຫວັນເນາະ. ຂອບໃຈບ້ານຫຼັງເກົ່າທີ່ເຮັດໃຫ້ພວກເຮົາຮູ້ຈັກກັນແມ່ນບໍ່ແມ່ນ? ຂອບໃຈ ດຣ. ເສລາ ແລະ ອາຈານຕີນ້ອຍເນາະ ທີ່ແນະນຳເຮົາມາເນາະ ໄດ້ເຈີສິ່ງໃໝ່ໆ ເຈີສິ່ງດີໆ ກໍຖືວ່າເພິ່ນໃຫ້ໂອກາດເຮົາແມ່ນບໍ່? ແມ່ນ. ຂ້າພະເຈົ້າກັບ ດຣ. ອ້າຍເອງກະຢູ່ກັບ ດຣ. ເສລາ ຢູ່ກັບອາຈານຕີນ້ອຍ ກະຢູ່ກັນດ້ວຍຄວາມຮັກເນາະ. ຂ້າພະເຈົ້ານີ້ນັບຖືອາຈານຕີນ້ອຍ ອາຈານຕີນ້ອຍນີ້ຄືນ້ອງຜູ້ໜຶ່ງ ແຕ່ຄວາມຄິດຂອງເຈົ້າຄືອ້າຍເຮົາຜູ້ໜຶ່ງ ເຄີຍສອນເຮົາມາຕະຫຼອດ ເຄີຍເຕືອນເຮົາມາຕະຫຼອດ ເຄີຍມີຄວາມຫວັງດີຕໍ່ເຮົາຕະຫຼອດ. ບໍ່ວ່າແຕ່ເຮົາຊິມີບັນຫາຕໍ່ກັນ ຜິດກັນ ຖຽງກັນ ບໍ່ເວົ້ານຳກັນ ແຕ່ກໍມີຄວາມຫ່ວງໃຍກັນຕະຫຼອດ. ແຕ່ອ້າຍເອງຄົນນີ້ເຄີຍສັນຍາກັບຕົວເອງວ່າ ຖ້າເຂົາໄປໃສ ເຮົາກໍຕ້ອງເດີນຕາມໄປຫັ້ນດ້ວຍກັນຢ່າງແນ່ນອນ. ເປັນທະຫານມາກ່ອນ ເພາະວ່າຊຸມຕົວເອງຕັດສິນໃຈຫັ້ນນະ ເພາະວ່າຊຸມເລືອກເນາະ ວ່າຄົນເຮົາຫັ້ນນະ ເຂົາວ່າຄົນລວຍຄົນຈົນ ເຂົາວ່າຢູ່ໃນຄວາມຄິດ ແຕ່ວ່າພີ່ນ້ອງເຮົາກະ ເປັນຄົນທຸກໝົດ ແຕ່ເຮົາກໍສາມາດວ່າລວຍໄດ້. ຄືຕົວນີ້ແຫຼະ ຕອນເວລາເຮົາຢູ່ບ້ານ ເຮົາຕ້ອງໄດ້ຂີ່ລົດ ຕອນເວລາເຮົາຈະກັບບ້ານ ຕ້ອງໄດ້ຂີ່ລົດດ້ວຍຕົວເອງ. ຂໍຂອບໃຈ ສະບາຍດີ. ຈະເອີ້ນເວົ້າວ່ານ້ອງເຂີນ ຕາມຄວາມຮັກຄວາມແພງຂອງປະທານທັງສີ່ທ່ານ ແຕ່ວ່າເອີ້ນຕາມຄວາມຮັກຄວາມແພງອີກຢ່າງໜຶ່ງກໍເອີ້ນອ້າຍໆໄປ ສ່ວນຫຼາຍຈະເອີ້ນເຂີຍເນາະ. ເນື້ອເຮົາຈະມັກນັບຖືແບບນີ້ ຄືເນາະ ຄືເຮົາ ຕາມຄວາມຮູ້ສຶກຂອງຂ້າພະເຈົ້າເອງ ຂ້າພະເຈົ້າມີຄວາມເຊື່ອ ແລະ ມີເປົ້າໝາຍເນາະ ເພາະວ່າຄວາມເຊື່ອຂອງຂ້າພະເຈົ້າຄື ທັງສີ່ທ່ານນີ້ເນາະ ຄວາມຄິດຂອງຂ້າພະເຈົ້າ ທັງສີ່ທ່ານນີ້ ເຂົາເຈົ້າເປັນຄົນທີ່ເໜືອມະນຸດເນາະ ມີສິ່ງພິເສດຢູ່. ຖ້າວ່າທຽບແຮບປີ້ ຂ້າພະເຈົ້າເປັນຄົນມີ ແຕ່ເຄີຍສັງເກດ ຖ້າວ່າສີ່ທ່ານນີ້ ບໍ່ມີສີ່ທ່ານນີ້ຢູ່ໃນບໍລິສັດຫັ້ນ ແຕ່ວ່າສີ່ທ່ານນີ້ມັນອອກມາຈາກນີ້ ເຂົາເຈົ້າມີປະສົບການຫຼາຍ ເປັນໂຄດທີ່ດີທີ່ສຸດເລີຍ ມີຄວາມເຊື່ອວ່າເຂົາເຈົ້າເຮັດໄດ້ ເຂົາເຈົ້ານຳພາເຮົາໄດ້ ເຮົາມາຈະປະສົບຜົນສຳເລັດແນ່ນອນ. ຄືແລ້ວອີກເປົ້າໝາຍຂອງຂ້າພະເຈົ້າ ຖ້າວ່າເປັນການຕະຫຼາດແບບນີ້ເນາະ ແລ້ວຢູ່ກັບຄົນທີ່ເໜືອມະນຸດແບບນີ້ນີ້ນະ ເປົ້າໝາຍຂອງຂ້າພະເຈົ້າ ກໍຄືວ່າໃນປີໜ້າ ໃນປີ 2020 ຈະເກີດປີ 2020 ຢູ່ພາຍໃນຂອບເຂດປີ 2020 ຄວາມເປົ້າໝາຍຂອງຂ້າພະເຈົ້າຄື ໜຶ່ງ ດິນໃນນະຄອນຫຼວງອີກ ຢ່າງທີສອງກໍຄືລົດເນາະ ຄືເຮົາອີກຈະກັບຄືນໄປບ່ອນເກົ່າ ຄືຈະໄປສະແດງໃຫ້ຄົນທີ່ເຄີຍດູຖູກຫຼືໝິ່ນເນາະ. ຂ້າພະເຈົ້າເປັນຄອບຄົວທີ່ຍາກຈົນມາກ່ອນເນາະ ແຕ່ວ່າຄວາມສູ້ຊົນ ເຄີຍຜ່ານອຸປະສັກມາຫຼາຍກວ່າ 10 ປີ ແຕ່ວ່າບໍ່ເຄີຍປະສົບຜົນສຳເລັດ ເພາະວ່າຜິດທີ່ເນາະ. ຂໍຂອບໃຈ. ຫາກເມື່ອຍໜັກ ຂໍຈົ່ງຢຸດພັກເສຍກ່ອນ ຢ່າໃຈຮ້ອນ ຣີບໄປດຽວໄມ່ເຂົ້າທີ ຢຸດເລື່ອງລັກທີ່ທໍລະມານ ເລື່ອງງານເລື່ອງເງິນກໍດີ ພັກສັກທີ ດຽວຄ່ອຍໄປ.